ສະບາຍດີທຸກໆຄົນ, ດຽວມື້ນີ້ຊິພາມາເບິ່ງການເບິ່ງເພດຜູ້ເພດແມ່ຂອງກົບ. ເຮົາມາເບິ່ງນຳກັນວ່າຊິເປັນຈັ່ງໃດ. ຫຼັງຈາກທີ່ເຮົາລ້ຽງໄດ້ປະມານ 3 ຫາ 4 ເດືອນ ແລ້ວເຮົາຊິຄັດເລືອກເອົາພໍ່ແມ່ພັນກົບນັ້ນ ເພື່ອຈະເອົາໄປຂະຫຍາຍພັນຕື່ມເນາະ. ດຽວເຮົາຈະມາເບິ່ງນຳກັນວ່າຊິເປັນຈັ່ງໃດ, ຕົວຜູ້ຊິເປັນແບບໃດ ແລະ ຕົວແມ່ຊິເປັນແບບໃດ. ຄລິບນີ້ກໍສຳລັບຄົນລ້ຽງກົບມືໃໝ່ເນາະ. ດຽວຊິພາມາເບິ່ງ ດຽວຊິພາມາເບິ່ງສອງຄູ່ ຕົວແມ່ສອງໂຕ ແລ້ວກະຕົວຜູ້ສອງໂຕ ວ່າຊິເປັນແນວໃດເນາະ. ດຽວຈະມາໃຫ້ເບິ່ງຕົວແມ່ກ່ອນ. ດຽວຈັບມາແລ້ວ ນີ້ເນາະ ນີ້ ອັນນີ້ເນາະ ເດ້ ການໄຈ້ແຍກ ຕົວນີ້ແມ່ນກົບໄດ້ປະມານ 3 ເດືອນແລ້ວ. ເຮົາສາມາດແຍກກົບໄດ້ ກົບໄດ້ປະມານ 3 ເດືອນ. ຕ້ອງຈັບແໜ້ນໆ ຈັບແອວມັນເດ້ ຈັບແອວແບບນີ້ເນາະ. ຄັນຈັບກັນຕົນໂຕນີ້ເນາະ. ອັນນີ້ໂຕແມ່ເນາະ ເອົາໂຕແມ່ມາໃຫ້ເບິ່ງ ໂຕແມ່ສອງໂຕ. ໂຕແມ່ເນາະ ໂຕນີ້ໂຕໃຫຍ່ເຕີບ ກົບໄດ້ປະມານ 3 ເດືອນແລ້ວ 3 ເດືອນ. ຖ້າເຮົາຊິແຍກເພດອອກ ກະຕ້ອງໃຫ້ໄດ້ 3 ເດືອນຫາ 4 ເດືອນ. 1 ເດືອນ 2 ເດືອນມັນແຍກບໍ່ໄດ້ ບໍ່ຮູ້ ມັນເບິ່ງບໍ່ອອກ. ຕ້ອງໄດ້ປະມານ 3 ເດືອນຫາ 4 ເດືອນຂຶ້ນເມືອ ແລ້ວເຮົາຈຶ່ງແຍກເພດອອກ. ສົມມຸດວ່າຖ້າເຮົາຢາກໄວ້ເປັນແມ່ພັນ ຫຼືວ່າພໍ່ພັນເນາະ. ນີ້ ຕົວນີ້ຕົວແມ່ ສັງເກດຕົວນີ້ ເຫັນບໍ່? ກ້ອງຈະຊູມບໍ່? ເຫັນບໍ່? ຄາງມັນນີ້ ມັນຈະຂາວໆນີ້ແຫຼະເນາະ ມັນຈະຂາວ ຈະບໍ່ມີຕຸ່ມສອງຕຸ່ມ ຈະບໍ່ມີຕຸ່ມກ່ອງສຽງຢູ່ໃນນີ້ເນາະ ບໍ່ມີເນາະ. ນີ້ເປັນຕົວແມ່ ເປັນເພດແມ່ເນາະ ໄວ້ເຮັດແມ່ພັນມັນ. ຕົວຕຸ້ຍເວລາຈັບແລ້ວມັນຈະເບັງ ໂພງລົມມັນຈະເບັງໃສ່ເນາະ ເນາະ. ຕົວແມ່ນີ້ໃຫຍ່ເຕີບແລ້ວເດ້ ກຳຊິບໍ່ຫຸ້ມແລ້ວ ບັກໃຫຍ່ ໄວ້ເຮັດແມ່ພັນຕົວນີ້ເນາະ. ເອົາມາໃຫ້ເບິ່ງສຳລັບມືໃໝ່ ຜູ້ໃດທີ່ຍັງເບິ່ງບໍ່ອອກ ສ່ວນມືເກົ່າກະເລື່ອນຜ່ານໄປ. ຜູ້ທີ່ມີປະສົບການແລ້ວກະອາດຈະເບິ່ງໄວ້ກະບໍ່ເປັນຫຍັງ ບໍ່ເສຍຫາຍ. ສຳລັບມືໃໝ່ທີ່ຢາກຄັດເລືອກແມ່ພັນເນາະ ສັງເກດເນາະ ແມ່ພັນກໍຈະເປັນຄາງມັນຈະຂາວໆ ມັນຈະບໍ່ມີຕຸ່ມຫຍັງເລີຍເນາະ. ອີກປະເພດໜຶ່ງເນາະ ດຽວຈະໃຫ້ເບິ່ງອີກໂຕໜຶ່ງ ໃຫ້ເບິ່ງອີກໂຕໜຶ່ງກໍຄືໂຕແມ່ຄືກັນ. ດຽວໂຕນີ້ເອົາໄວ້ກ່ອນເນາະ ເພາະວ່າກຽມມາໃຫ້ເບິ່ງ. ດຽວເອົາໃຫ້ເບິ່ງອີກໂຕແມ່ໂຕໜຶ່ງ ໂຕນີ້ໃຫຍ່ເຕີບ. ດຽວກຳລັງຈັບຢູ່ໃນຄຸ ເອົາໄວ້ໃນຄຸ. ໂຕນີ້ກໍຊິໃຫຍ່ກວ່າໂຕຫວ່າງກີ້ນີ້ແຫຼະ. ໂອ້ ໂຕນີ້ບັກໃຫຍ່ເລີຍເດ້ ຄົບ 3 ເດືອນເດ້ນີ້ 3 ເດືອນເນາະ. ເອົາມາເດືອນ 5 ເອົາມາຕັ້ງແຕ່ໂປ້ມືພຸ້ນແຫຼະ ໂຕນ້ອຍໆພຸ້ນແຫຼະ ເອົາມາຢູ່ 200 ເນາະ. ເຫັນບໍ່? ໂຕນີ້ເປັນບັກໃຫຍ່ເລີຍເນາະ. ກ້ອງເຫັນບໍ່? ກ້ອງຊູມເນາະ. ທາງໜ້ານີ້ ໂຕບັກໃຫຍ່. ໂຕນີ້ລ້ຽງທົດລອງກ່ອນ ຖ້າມັນໄດ້ດີ ເຮົາກໍຈຶ່ງຂະຫຍາຍໄປ. ໂຕບັກໃຫຍ່ເນາະ ໂຕນີ້. ອັນນີ້ກໍເປັນໂຕແມ່ ແຕ່ກີ້ນີ້ມັນເປັນພັນແບບໜຶ່ງອີກເນາະ. ເປັນຄົນລະພັນກັນ ຄົນລະລາຍກັນ. ໂຕນີ້ຕົນໂຕມັນຈະເປັນອອກແບບຄ້າຍໆກົບນາເດ້ ມັນຈະອອກລູກຊອດແດ່ໜ້ອຍໜຶ່ງ. ເຫັນບໍ່? ມັນມີໂຕລາຍໆ ເປັນຈຸດດຳໆ ດ້ານຂາ ແລະ ຂ້າງ ແລະ ຄາງອີກ. ຄາງກໍຈະເປັນຈຸດດຳໆ ດຳໆ ເປັນລາຍ ຄືລາຍເສືອເນາະ ລາຍເສືອດາວບໍ? ເຫັນບໍ່? ໃຫ້ເບິ່ງເນາະ ໂຕບັກໃຫຍ່ເລີຍແຫຼະເນາະ. ຄົບ 3 ເດືອນນີ້ ໂຕບັກໃຫຍ່ ກິນອາຫານເກັ່ງເນາະ ຮັກສາມ້ຽນຢູ່ໃນແທ່ງສ້າງຢູ່. ໂຕນີ້ແມ່ນຂາວໝົດເລີຍ ຄາງມັນຈະຂາວໝົດແລ້ວເນາະ. ອັນນີ້ຈະເປັນໂຕແມ່ຄືກັນ ແຕ່ມັນຊະນິດແບບເປັນຄາງລາຍ ເປັນກົບທີ່ຄາງລາຍ ກົບບໍ່ຂາວໝົດ ຄາງບໍ່ຂາວໝົດ. ກີ້ນີ້ມັນຂາວໝົດເນາະ ເຫັນບໍ່? ອັນນີ້ເປັນໂຕແມ່ຄືກັນ ໃຫຍ່ຄືກັນ. ນີ້ ຄາງຈະລາຍ ແຕ່ບໍ່ມີປຸ່ມ ບໍ່ມີປຸ່ມດຳ ດ້ານຂ້າງເນາະ ບໍ່ມີປຸ່ມກ່ອງສຽງ. ໂອເຄ ອັນນີ້ແມ່ນໂຕແມ່ໃຫ້ເບິ່ງເນາະ ໂຕບັກໃຫຍ່ ສຳລັບມືໃໝ່ເນາະ ມືໃໝ່. ຈັກຜູ້ໃດມາຕັດຫຍ້າໃກ້ໆໜ້າບ້ານ. ໃຫ້ເບິ່ງເນາະ ເອົາ ໃຫ້ເບິ່ງ ອັນນີ້ເປັນໂຕແມ່ເນາະ ເປັນເພດແມ່ ສຳລັບກົບແມ່ພັນ ເປັນແບບນີ້ເນາະ ໂຕບັກໃຫຍ່ ກໍຈະບໍ່ມີກ່ອງສຽງໂຕນີ້ເນາະ ມັນຈະຂາວລ້ວນເລີຍ. ສ່ວນອີກໂຕຜູ້ ດຽວເອົາໂຕຜູ້ມາໃຫ້ເບິ່ງອີກສອງໂຕ. ດຽວເບິ່ງໂຕຜູ້ບາດດຽວ ບາດດຽວເດີ. ນີ້ໄດ້ໂຕຜູ້ມາແລ້ວ. ໂຕຜູ້ກໍຊິເປັນແບບນີ້. ໂອ້ ໂຕຜູ້ນີ້ໂຕນ້ອຍໆກ່ອນ ໂຕດຳໆ ຂ້າງມັນເດ້ ສັງເກດເຫັນບໍ່? ເບິ່ງໂທລະສັບແບບມືດໆໜ້ອຍໜຶ່ງບໍ່? ເດ້ ໂຕຜູ້ຈະໂຕນ້ອຍກວ່າເນາະ ໂຕຜູ້ນ້ອຍໆກວ່າ. ນີ້ເຫັນບໍ່? ໂຕຜູ້ ອັນນີ້ເປັນໂຕຜູ້ເດີ ວິທີຄັດເລືອກ ເວລາເຮົາກຳແລ້ວມັນຈະເບັງອອກເລີຍກົບນະ ມັນຈະນ້ອຍກວ່າໂຕກີ້ນີ້ແຫຼະ. ນີ້ໂຕຜູ້ ເຫັນບໍ່? ເບິ່ງລະອຽດເລີຍ ໂຕຜູ້ຈະມີກ່ອງເດ້ ກ່ອງ ເຂົາເອີ້ນກ່ອງສຽງ ມັນຈຸດດຳໆ ນີ້ແຫຼະ ນີ້ເຫັນບໍ່ເນາະ ໂຕນີ້ເນາະ ແລ້ວກໍໂຕນີ້ເຫັນບໍ່? ນີ້ເດ້ ເອົາມືມາບັງ ໂອ້ ກ້ອງຢາກມືດໜ້ອຍໜຶ່ງ ບໍ່ເປັນຫຍັງ ເຫັນບໍ່? ກ່ອງສຽງ ເບິ່ງໃກ້ໆ ເບິ່ງໃກ້ໆເນາະ. ເດ້ ໂຕນີ້ຈຸດດຳໆ ໂຕນີ້ ນີ້ ນີ້ ແລ້ວກໍໂຕນີ້ ເດ້ ອັນນີ້ກໍເອີ້ນວ່າໂຕຜູ້ ແຕ່ລາຍມັນບໍ່ມີ ນີ້ມັນຄ້າງຂາວໝົດເລີຍ ນີ້ເນາະ ກຳຈົນປວດມື ມັນເບັງອອກເນາະ. ອັນນີ້ເປັນໂຕຜູ້ ສັງເກດເນາະ ມັນຈະມີຈຸດສອງ ອັນນີ້ກ່ອງສຽງ ເວລາຮອດເດືອນ 5 ເດືອນ 6 ຝົນຕົກໃໝ່ ມັນກໍຈະເອີ້ນໂຕຜູ້ ເຮົາສັງເກດ ເຮົາໄດ້ຍິນສຽງອົບ ອົບ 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 ບັກແຮງໆເນາະ ຮ້ອງບັກໄກໆ ແມ່ນກ່ອງສຽງໂຕນີ້ແຫຼະ ມັນເອີ້ນໂຕແມ່ມາ ເພື່ອຈະໄດ້ປະສົມພັນເນາະ. ນີ້ແຫຼະ ເອີ້ນໂຕຜູ້ເນາະ ເດ້ ກ່ອງສຽງດຳໆນີ້ເນາະ ສັງເກດງ່າຍໆເນາະ. ດຽວເອົາອີກໂຕຜູ້ໃຫ້ເບິ່ງອີກໂຕໜຶ່ງ. ໂຕຜູ້ໂຕນີ້ກໍຈະອອກດຳໆນີ້ ໂຕຜູ້ນີ້ມັນອອກດຳໆນີ້ໜ້ອຍໜຶ່ງ ເຮົາເກັບຮັກສາໄວ້ຢູ່ໃນກະຊັງເນາະ ເຫັນບໍ່? ໂຕມັນຈະລາຍໂຕນີ້ ສັງເກດກ້າມມັນນີ້ກໍຈະລາຍງາມ ເຫັນບໍ່? ລາຍຈະຄືເສືອລາຍເລີຍ ໂຕກໍ ໂອ້ ກຳຈົນມືອັນນັ້ນໝົດເລີຍ ໃຫຍ່ເຕີບລະ ອອກດຳໆໜ້ອຍໜຶ່ງ ຂານີ້ເນາະ ແຂງແຮງເດ້ໂຕຜູ້ ຈົນປວດມື ກຳສີ່ໂຕລະເນາະ. ອັນນີ້ແມ່ນໂຕຜູ້ ເຫັນບໍ່? ໂຕກໍຈະນ້ອຍກວ່າໂຕແມ່ ໂຕນີ້ມັນ ເຫັນບໍ່? ເປັນໂຕນີ້ແບບຄ້າງລາຍ ເປັນພັນໜຶ່ງ ນີ້ກ່ອງສຽງມັນຢູ່ນີ້ເນາະ ກ່ອງສຽງຂອງໂຕຜູ້ຢູ່ຈຸດນີ້ ໂອ້ ຢ່າຕີງນະ ນີ້ກ່ອງສຽງໂຕນີ້ ແລ້ວກໍຢູ່ເບື້ອງນີ້ກໍເປັນກ່ອງສຽງຂອງມັນ ມັນຈະຮ້ອງເນາະ ເວລາມັນຮ້ອງນີ້ ກ່ອງສຽງມັນຈະໂພງ ໂພງ ໂພງແລ້ວແວບ ໂພງແລ້ວແວບເລີຍນະ ເຫັນບໍ່? ເປັນໂຕນີ້ ເຮົາສາມາດໄຈ້ແຍກອອກແບບນີ້ສຳລັບກົບໂຕຜູ້ ຫຼື ໂຕແມ່ ເພດຜູ້ ຫຼື ເພດແມ່ ເຮົາເກັບຮັກສາໄວ້ ເຮົາຕ້ອງແຍກກັນ ເຮົາບໍ່ຕ້ອງເອົາໄປລວມກັນເນາະ ໂຕຜູ້ໂຕແມ່ ເພາະເວລາເຖິງລະດູການປະສົມພັນກໍຈະເລີ່ມຈາກເດືອນ 2 ເດືອນ 3 ເດືອນ 4 ເດືອນ 5 ເດືອນ 6 ເຮົາກໍຈະເລີ່ມປະສົມພັນ ກົບ 1 ປີເນາະ ສຳລັບໄວ້ໃຫ້ມັນປະສົມພັນເນາະ ກ່ອງສຽງຢູ່ນີ້ອີກເທື່ອໜຶ່ງເນາະ. ສຳລັບຜູ້ມືໃໝ່ທີ່ຢາກຮູ້ໂຕຜູ້ ແຕ່ເຮົາຕ້ອງຜ່ານໃຫ້ມັນໄດ້ 3 ເດືອນ ຫຼື 4 ເດືອນກ່ອນ ເຮົາຈຶ່ງເບິ່ງອອກ. ຖ້າເປັນເດືອນໜຶ່ງ ຫຼື 1 ເດືອນ 2 ເດືອນ ມັນ 2 ເດືອນປາຍກໍຍັງບໍ່ອອກປານໃດ ຕາມສັງເກດ ເພາະວ່າລ້ຽງຕົວຈິງ ຈຸດດີກໍບອກ ຕົວບໍ່ດີກໍຈະບອກ ຈະແຈ້ງ ຈະບອກໃຫ້ທີມງານທຸກຄົນໄດ້ຮູ້ເນາະ. ອັນນີ້ເປັນເອົາຕາມປະສົບການຕົວຈິງເລີຍ ໄດ້ເຫັນຕົວຈິງເນາະ. ອັນນີ້ເປັນກ່ອງສຽງຂອງມັນ ດຽວຈະເອົາໄປເກັບກ່ອນເນາະ. ໂອ້ ປວດມືແຮງ ໂຕບັກໃຫຍ່ ເວລາເຮົາກຳແລ້ວມັນຈະເບັງຂຶ້ນ ຄັນຫຼິ້ນຢູ່ນີ້ແຫຼະ ຢາງມັນອອກ ຢາງກົບອອກ. ດຽວເອົາໄວ້ຢູ່ໃນຄຸເນາະ. ໂອເຄ ດຽວຕົວຜູ້ກັບຕົວແມ່ເນາະ ດຽວຈະເອົາມາສົມທຽບກັນ. ດຽວເອົາມາໃຫ້ສົມທຽບລະຫວ່າງຕົວຜູ້ກັບຕົວແມ່. ເນາະ ນີ້ເດ້ ສອງໂຕ ໂອເຄເນາະ ແຕ່ລາຍຄືກັນ ແຕ່ສັງເກດໄໝ ກ່ອງສຽງເນາະ ໂຕເບື້ອງນີ້ ໂຕນີ້ຈະເປັນໂຕຜູ້ ໂຕນີ້ຈະເປັນໂຕແມ່ ເຫັນບໍ່? ສຳລັບມືໃໝ່ເນາະ ສຳລັບມືໃໝ່ຜູ້ໃດກຳລັງສຶກສາຮຽນຮູ້ຂອງກົບຢູ່ ແຕ່ໂຕມັນກະ ເຫັນບໍ່? ໂຕນີ້ມັນຈະໃຫຍ່ກວ່າເນາະ ໂຕນີ້ມັນຈະນ້ອຍກວ່າ ໂຕແມ່ຈະໃຫຍ່ກວ່າເນາະ ປວດມືມັນເລີຍ. ໂອເຄ ຂອບໃຈສຳລັບຕິດຕາມເນາະ ສາມາດກົດຕິດຕາມໄດ້ຢູ່ທີ່ຢູທູບ ແລະກະທາງເຟສບຸກເນາະ. ສຳລັບມືໃໝ່ຮຽນລ້ຽງກົບອີ່ຫຍັງຕ່າງໆ ກໍຕິດຕາມຕໍ່ໄປ. ຂໍຂອບໃຈທີ່ຕິດຕາມເນາະ ເຈີກັນຄລິບໜ້າ ສຳລັບຄລິບດີໆ ດຽວມີຫຍັງຈະເອົາມາຝາກເນາະ. ໂອເຄ ຂໍຂອບໃຈຫຼາຍໆ.